ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຂໍ້ມູນທີ່ເຮົາຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການເຕີບໂຕຂອງເສດຖະກິດຂອງລາວ, ເຊິ່ງຂໍ້ມູນເຮົາໄດ້ມາຈາກທະນາຄານແຫ່ງ ສປປ ລາວ ເປັນບົດລາຍງານເສດຖະກິດປະຈຳປີ 2024. ເສດຖະກິດຂອງ ສປປ ລາວ ໃນປີ 2024 ສືບຕໍ່ຂະຫຍາຍຕົວຈາກປີທີ່ຜ່ານມາ, ເຊິ່ງອັດຕາການຂະຫຍາຍຕົວຂອງເສດຖະກິດໄດ້ເພີ່ມຂຶ້ນຈາກລະດັບ 4.2 ມາເປັນ 4.3 ເປີເຊັນ ແລະ ກະອັດຕາເງິນເຟີ້ຫຼຸດລົງມາຢູ່ໃນລະດັບ 23.13 ເປີເຊັນ ໃນປີ 2024 ຈາກ 31.23 ເປີເຊັນ ໃນປີ 2023 ທີ່ຜ່ານມາ, ໂດຍໄດ້ຮັບແຮງຍູ້ຈາກການດຳເນີນນະໂຍບາຍເສດຖະກິດມະຫາພາກ, ນະໂຍບາຍການເງິນເງິນຕາ, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສົມທົບກັບທ່າແຮງຂອງຂະແໜງບໍລິການທີ່ໄດ້ຮັບແຮງຍູ້ໜູນຈາກປີທ່ອງທ່ຽວລາວ ແລະ ການເປັນປະທານ ແລະ ກະເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນ. ແຕ່ເຖິງຢ່າງໃດກໍຕາມ, ເສດຖະກິດຂອງ ສປປ ລາວ ຍັງສືບຕໍ່ປະເຊີນກັບສິ່ງທ້າທາຍຫຼາຍດ້ານທາງສະພາບການເງິນສາກົນ, ເນື່ອງຈາກວ່າບາງເສດຖະກິດໃຫຍ່ໄດ້ຮັກສາອັດຕາດອກເບ້ຍນະໂຍບາຍໃນລະດັບສູງເປັນເວລາດົນ, ເຮັດໃຫ້ເງິນຕາຂອງຫຼາຍປະເທດມີຄວາມຜັນຜວນ ແລະ ກະອ່ອນຄ່າ ແລະ ໂຄງສ້າງສະພາບເສດຖະກິດຂອງ ສປປ ລາວ ຍັງຂາດຄວາມສົມດຸນທາງດ້ານການຜະລິດ ແລະ ການຊົມໃຊ້. ນອກນັ້ນ, ຄວາມອາດສາມາດໃນການສະໜອງເງິນຕາຕ່າງປະເທດກໍຍັງມີຈຳກັດ, ເຮັດໃຫ້ການຄຸ້ມຄອງອັດຕາເງິນເຟີ້ ແລະ ອັດຕາແລກປ່ຽນຍັງມີຄວາມຫຍຸ້ງຍາກ ແລະ ເປັນສິ່ງທີ່ທ້າທາຍຫຼາຍໃນການຄຸ້ມຄອງ. ເພື່ອຮັກສາສະຖຽນລະພາບທາງດ້ານການເງິນແຫ່ງຊາດ ກໍຄືການແກ້ໄຂບັນຫາເລື່ອງຂອງເງິນເຟີ້ທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ, ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ດຳເນີນນະໂຍບາຍເງິນຕາແບບຮັດກຸມ ຜ່ານການນຳໃຊ້ເຄື່ອງມືນະໂຍບາຍເງິນຕາໃຫ້ມີປະສິດທິຜົນຫຼາຍຂຶ້ນ ເປັນຕົ້ນ ການປັບຂຶ້ນອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອອກພັນທະບັດ ແລະ ກະ ຂໍອະໄພ, ອອກພັນທະບັດຂອງທະນາຄານແຫ່ງ ສປປ ລາວ ແລະ ເງິນຝາກປະຈຳ ເພື່ອດູດສະພາບຄ່ອງອອກຈາກລະບົບ ເພື່ອເພີ່ມອັດຕາສ່ວນເງິນແຮ່ຝາກບັງຄັບສຳລັບສະກຸນເງິນຕາຕ່າງປະເທດ, ຫຼຸດອັດຕາສ່ວນການຮັກສາເງິນແຮ່ຝາກບັງຄັບທີ່ເປັນພັນທະບັດ ໄປພ້ອມກັບການຈັດຕັ້ງປະຕິບັດການລວມສູນບັນຊີຄັງເງິນຢູ່ທະນາຄານແຫ່ງ ສປປ ລາວ. ຄຽງຄູ່ກັນນີ້ ໄດ້ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ. ໃນນີ້ໄດ້ປັບຫຼຸດຂອບກຳນົດອັດຕາແລກປ່ຽນຊື້ ຫຼືວ່າຂາຍເງິນກີບກັບໂດລາສະຫະລັດ ຈາກຂອບບໍ່ເກີນບວກ ຫຼືວ່າລົບ 7.5 ເປີເຊັນ ມາເປັນບວກ ຫຼືລົບ 7 ເປີເຊັນເທົ່ານັ້ນ. ທຽບໃສ່ອັດຕາແລກປ່ຽນອ້າງອີງ ແລະ ໄດ້ຂະຫຍາຍການກຳນົດໃນສ່ວນຕ່າງລະຫວ່າງອັດຕາຊື້ຂາຍມາເປັນບໍ່ເກີນ 5 ເປີເຊັນ ຈາກ 2 ເປີເຊັນ ສຳລັບການແລກປ່ຽນເງິນກີບກັບສະກຸນເງິນອື່ນໆ. ໄດ້ສ້າງຕັ້ງບໍລິສັດຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ຫຼືວ່າ LFX ເພື່ອແກ້ໄຂບັນຫາເລື່ອງຂອງການແລກປ່ຽນນອກລະບົບ ແລະ ກະສ້າງຄວາມສົມດຸນທາງດ້ານການເງິນຕາຕ່າງປະເທດໃນສັງຄົມ, ໄປຄູ່ກັບການຄຸ້ມຄອງປະລິມານເງິນໃນລະບົບເສດຖະກິດໃຫ້ແທດເໝາະກັບສະພາບເສດຖະກິດໃນແຕ່ລະໄລຍະ ເພື່ອບໍ່ສ້າງແຮງກົດດັນຕໍ່ຄ່າເງິນກີບ. ສຸມໃສ່ການຄຸ້ມຄອງເງິນຕາຕ່າງປະເທດໃຫ້ຮັດກຸມ ເປັນຕົ້ນ ຄຸ້ມຄອງແຫຼ່ງລາຍຮັບເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ໄດ້ຢ່າງໜ້ອຍ 70 ເປີເຊັນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງເງິນຕາຕ່າງປະເທດ, ຊຸກຍູ້ການໃຊ້ສະກຸນເງິນທ້ອງຖິ່ນເຂົ້າໃນການຄ້າ ແລະ ການລົງທຶນກັບຕ່າງປະເທດ, ບໍ່ວ່າຈະເປັນເງິນກີບ ຫຼືວ່າເງິນດົງ, ພ້ອມທັງພັດທະນາລະບົບຊຳລະຂ້າມແດນກັບປະເທດອ້ອມຂ້າງ. ຄຽງຄູ່ກັນນີ້ ໄດ້ສືບຕໍ່ຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານໃນຮູບແບບຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ໝັ້ນຄົງ. ອະນຸຍາດການສ້າງຕັ້ງທະນາຄານຄຳ ເພື່ອສ້າງສະພາບຄ່ອງທາງດ້ານການເງິນ ແລະ ເງິນຕາ, ພ້ອມທັງສືບຕໍ່ຈັດຕັ້ງປະຕິບັດນະໂຍບາຍສິນເຊື່ອ ເພື່ອກະຕຸ້ນເສດຖະກິດ ແລະ ສິນເຊື່ອກະຈາຍສູ່ທ້ອງຖິ່ນ ເພື່ອປະກອບສ່ວນ ແລະ ຊຸກຍູ້ການຂະຫຍາຍຕົວຂອງເສດຖະກິດ ແລະ ສືບຕໍ່ເຜີຍແຜ່ຂໍ້ມູນຂ່າວສານການປະຕິບັດນະໂຍບາຍຕ່າງໆ ເພື່ອສ້າງຄວາມເຂົ້າໃຈ, ຄວາມເຊື່ອໝັ້ນ ແລະ ຫຼຸດຜ່ອນຄວາມກັງວົນຂອງສັງຄົມທີ່ຈະກະທົບດ້ານລົບຕໍ່ກັບຄວາມເຊື່ອໝັ້ນຂອງເງິນກີບ. ທິດທາງໃນປີ 2025 ຄາດວ່າສະພາບເສດຖະກິດຂອງ ສປປ ລາວ ຍັງຈະສືບຕໍ່ປະເຊີນກັບສິ່ງທ້າທາຍ ແລະ ຍາກທີ່ຈະຄາດຄະເນໄດ້. ຄ່າເງິນໂດລາສະຫະລັດ, ຄ່າເງິນບາດ, ຄ່າເງິນຢວນ, ລາຄາຄຳ ຍັງສືບຕໍ່ມີຄວາມຜັນຜວນສຳລັບ ສປປ ລາວ, ຄາດວ່າຈະປ່ຽນແປງສະພາບດິນຟ້າອາກາດ ແລະ ອາດຈະສ້າງຜົນກະທົບຕໍ່ກັບການຜະລິດກະສິກຳ ແລະ ກະລາຄາຂອງສະບຽງອາຫານ, ບວກກັບການນຳເຂົ້າ ແລະ ກະພັນທະໜີ້ສິນຕ່າງໆຂອງຕ່າງປະເທດ ຍັງຢູ່ໃນລະດັບທີ່ສູງ, ເຊິ່ງທັງໝົດນີ້ເນາະ ໄດ້ສືບຕໍ່ເປັນສິ່ງທ້າທາຍໃນການຄວບຄຸມອັດຕາເງິນເຟີ້. ເຖິງຢ່າງໃດກໍຕາມ, ລັດຖະບານກໍຄືຂະແໜງການຂອງລັດເນາະ ໄດ້ສຸມໃສ່ຄົ້ນຄວ້າ ແລະ ກະປັບປຸງນະໂຍບາຍຂອງຕົນ ຕາມທິດທາງເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອ ສະໜັບສະໜູນເສດຖະກິດພາຍໃນໃຫ້ມີຄວາມເຂັ້ມແຂງ, ໂດຍສະເພາະທະນາຄານແຫ່ງ ສປປ ລາວ ຈະດຳເນີນນະໂຍບາຍເງິນຕາໃນທິດທາງແບບປະສົມປະສານ ຈາກມາດຕະການເນາະ ເຫຼົ່ານັ້ນຈະເປັນສິ່ງທີ່ສະໜັບສະໜູນ ແລະ ກະປະກອບສ່ວນການຂະຫຍາຍຕົວຂອງເສດຖະກິດ ເຊິ່ງຄາດວ່າເນາະ ຈະຂະຫຍາຍຕົວຢູ່ທີ່ລະດັບ 4.8%. ອັດຕາເງິນເຟີ້ຈະສູ້ຊົນໃຫ້ຫຼຸດລົງໃນລະດັບໜຶ່ງຕົວເລກ, ສ້າງຄັງສຳຮອງເງິນຕາຕ່າງປະເທດໃຫ້ເພີ່ມຂຶ້ນ ແລະ ກະຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມສະຫງົບ ແລະ ກະນິ່ງເນາະ ບໍ່ໃຫ້ຜັນຜວນເກີນໄປ. ອັນນີ້ກະຄືເນື້ອໃນຂອງຂ່າວທີ່ວ່າເຮົາເກັບມາເລົ່າໃນມື້ນີ້ ກະຄືເອກະສານນີ້ໄດ້ມາຈາກທະນາຄານແຫ່ງ ສປປ ລາວເນາະ ກະຄືເປັນບົດລາຍງານເນາະ ເສດຖະກິດປະຈຳປີ 2024 ສຳລັບ ສປປ ລາວ ເຮົາຄືວ່າກະເພີ່ມຂຶ້ນເລັກນ້ອຍເນາະ ເພີ່ມຂຶ້ນເລັກນ້ອຍສຳລັບອັດຕາການເຕີບໂຕຂອງເສດຖະກິດຂອງ ສປປ ລາວ ເນື່ອງຈາກວ່າໃນຊ່ວງທີ່ຜ່ານມາເຮົາປະເຊີນກັບບັນຫາຫຼາຍຢ່າງທີ່ມັນທ້າທາຍ ໂດຍສະເພາະໃນຊ່ວງໂຄວິດ-19 ທີ່ຜ່ານມາ ຖືວ່າເປັນປະສົບການຄັ້ງໃຫຍ່ເນາະ ສຳລັບ ສປປ ລາວ ຂອງເຮົາ ທີ່ວ່າຈະໄດ້ກຽມຮັບມືເນາະ ກັບສິ່ງທີ່ມັນບໍ່ຄາດຄິດທີ່ຈະເກີດຂຶ້ນໃນອະນາຄົດ ເພາະວ່າໃນຊ່ວງທີ່ຜ່ານມາເຮົາເອງກະຄ່ອນຂ້າງທີ່ຈະໜັກໜ່ວງເນາະ ເພາະວ່າບ້ານເຮົາກະບໍ່ໄດ້ມີຄັງສຳຮອງຫຼາຍໃນຊ່ວງນັ້ນເນາະ ກະເລີຍວ່າເຮັດໃຫ້ການຂາດແຄນເງິນຕາ ເວົ້າງ່າຍໆກະຄືເງິນຕາກາຍເປັນບັນຫາໃຫຍ່ຂອງ ສປປ ລາວ ໃນເວລານັ້ນ ເນື່ອງຈາກວ່າໂຄວິດ-19 ມີການລັອກດາວເນາະ ບໍ່ມີການນຳເຂົ້າ ຫຼືວ່າສົ່ງອອກສິນຄ້າ ຈຶ່ງເຮັດໃຫ້ການໝູນວຽນເງິນຕາລະຫວ່າງລາວ ແລະ ປະເທດອື່ນເນາະ ມັນຢຸດສະງັກ ຈຶ່ງເຮັດໃຫ້ເງິນໃນລະບົບເສດຖະກິດຂອງລາວມັນບໍ່ພຽງພໍກັບຄວາມຕ້ອງການນຳໃຊ້ຕົວຈິງ ຈຶ່ງເຮັດໃຫ້ກາຍເປັນວິກິດໃນຊ່ວງໜຶ່ງຂອງ ສປປ ລາວ ຂອງເຮົາ. ສະນັ້ນມັນຈຶ່ງສົ່ງຜົນເຮັດໃຫ້ການເຕີບໂຕທາງດ້ານເສດຖະກິດຂອງລາວຍັງເພີ່ມຂຶ້ນພຽງແຕ່ເລັກນ້ອຍເທົ່ານັ້ນ ແຕ່ກະຍັງດີຢູ່ເນາະ ດີກວ່າມັນບໍ່ເພີ່ມຂຶ້ນເລີຍເນາະ. ຈັ່ງໃດກໍຕາມ ຢາກໃຫ້ທຸກຄົນຊ່ວຍກັນນີ້ແຫຼະ ໃນເລື່ອງຂອງການພັດທະນາຕ່າງໆ ໃນເລື່ອງຂອງການໃຊ້ເງິນຕາເນາະ ພະຍາຍາມເຮັດໃຫ້ເງິນຕາບໍ່ຮົ່ວໄຫຼ. ຕົວຢ່າງຄືການທ່ຽວພາຍໃນປະເທດ ຫຼືວ່າຊັອບປິງພາຍໃນປະເທດເນາະ ບໍ່ຕ້ອງຊື້ເຄື່ອງອອນລາຍຫຼາຍຈົນເກີນໄປ ຫຼືວ່າບໍ່ຕ້ອງໄປທ່ຽວນອກປະເທດຫຼາຍຈົນເກີນໄປເນາະ. ສົ່ງເສີມເສດຖະກິດຂອງລາວ ແລະກະສົ່ງເສີມສິນຄ້າທີ່ເປັນຂອງລາວ ແບບນີ້ກໍຈະເຮັດໃຫ້ເງິນຕາບໍ່ຮົ່ວໄຫຼ ແລະກະເຮັດໃຫ້ເຮົາປອດໄພຈາກເລື່ອງຂອງວິກິດເງິນຕາທີ່ອາດຈະເກີດຂຶ້ນໄດ້ໃນອະນາຄົດ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຟັງນຳກັນ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.